ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັບລາຍການພິເສດອອກອາກາດທາງໂທລະພາບກອງທັບປະຊາຊົນລາວ. ທ່ານຜູ້ຊົມ, ຢູ່ໃນທ່າມກາງທີ່ທົ່ວພັກ, ທົ່ວລັດ, ທົ່ວກອງທັບ ແລະ ທົ່ວປວງຊົນລາວທັງຊາດ ສ້າງຂະບວນການຄຳນັບຮັບຕ້ອນວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 105 ປີ, ວັນທີ 13 ທັນວາ 1920 ຫາ 13 ທັນວາ 2025 ຢ່າງເປັນຂະບວນການຟົດຟື້ນ. ທ່ານຜູ້ຊົມ, ພົບກັນມື້ນີ້ ທາງລາຍການພິເສດຈະໃຫ້ບັນດາທ່ານໄດ້ໄປຮັບຊົມບົດສຳພາດ ອຳນວຍການບໍລິສັດລັດພັດທະນາຊົນນະບົດ ກະຊວງປ້ອງກັນປະເທດ. ເຊີນທ່ານຕິດຕາມຮັບຊົມ. ບໍລິສັດລັດພັດທະນາຊົນນະບົດ ກະຊວງປ້ອງກັນປະເທດ ສ້າງຕັ້ງຂຶ້ນໃນປີ 1984 ເຊິ່ງສ້າງຕັ້ງຂຶ້ນພາຍຫຼັງປະເທດຊາດໄດ້ຮັບການປົດປ່ອຍພຽງແຕ່ 9 ປີເທົ່ານັ້ນ. ເປັນບໍລິສັດໜຶ່ງທີ່ເຮັດໜ້າທີ່ໃນການກໍ່ສ້າງຮາກຖານການເມືອງ, ໂດຍສະເພາະໃນຂົງເຂດຊົນນະບົດຂອງລາວ. ໃນໂອກາດກະກຽມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີໃກ້ຈະມາເຖິງນີ້, ສະຫາຍພັນເອກ ສຸກນິລັນ ຄຳພິລາວົງ ເລຂາຄະນະພັກຮາກຖານ, ອຳນວຍການບໍລິສັດລັດພັດທະນາຊົນນະບົດ ກະຊວງປ້ອງກັນປະເທດ ໄດ້ສະແດງທັດສະນະຕໍ່ວັນດັ່ງກ່າວວ່າ. ຂ້າພະເຈົ້າ ພັນເອກ ສຸກນິລັນ ຄຳພິລາວົງ, ຄະນະພັກຮາກຖານ, ຄະນະພັກອຳນວຍການບໍລິສັດລັດພັດທະນາຊົນນະບົດ ກະຊວງປ້ອງກັນປະເທດ. ດັ່ງທີ່ຮູ້ນຳກັນວ່າ ວັນຊາດທີ 2 ທັນວາ ຄົບຮອບ 50 ປີນີ້ໃກ້ຈະໝູນວຽນເຂົ້າມາເຖິງ, ຂ້າພະເຈົ້າກໍເຊື່ອແນ່ວ່າ ປວງຊົນລາວທົ່ວທັງຊາດຈະຮູ້ສຶກເໝືອນກັບຂ້າພະເຈົ້າ, ເຊິ່ງວັນດັ່ງກ່າວນີ້ແມ່ນເປັນວັນທີ່ສຳຄັນ, ວັນທີ່ບົ່ງບອກໃຫ້ເຖິງວ່າປະຊາຊົນລາວໄດ້ຮັບເອກະລາດ, ພື້ນແຜ່ນດິນອັນຄົບຖ້ວນ, ໄດ້ຫຼຸດພົ້ນອອກຈາກແອກການປົກຄອງຂອງຈັກກະພັດຜູ້ຮຸກຮານ. ດັ່ງນັ້ນ ວັນສະເຫຼີມສະຫຼອງວັນຊາດທີ 2 ທັນວານີ້ ແມ່ນເປັນວັນທີ່ປວງຊົນລາວທັງຊາດ ທີ່ສະແດງເຖິງຄວາມຮູ້ບຸນຄຸນຂອງພັກປະຊາຊົນປະຕິວັດລາວ ທີ່ໄດ້ນຳພາການຕໍ່ສູ້ກູ້ຊາດ ຈົນສາມາດປົດປ່ອຍປະເທດຊາດໄດ້, ສະແດງຄວາມຮູ້ບຸນຄຸນເຖິງການເສຍສະຫຼະເລືອດເນື້ອຂອງບັນພະບຸລຸດ, ຂອງວີລະບຸລຸດ, ວີລະຊົນ, ໂດຍສະເພາະແມ່ນກອງທັບປະຊາຊົນລາວເຮົາທີ່ໄດ້ເສຍສະຫຼະເລືອດເນື້ອ ຕໍ່ສູ້ກູ້ຊາດມາຮອດປັດຈຸບັນນີ້ໄດ້. ດັ່ງນັ້ນ ພາຍໃຕ້ການນຳພາຂອງພັກ, ພາຍໃຕ້ການນຳພາຂອງການນຳແຕ່ລະລຸ້ນ ຕະຫຼອດໄລຍະ 50 ປີນີ້ ທີ່ເຫັນໄດ້ວ່າ ການສ້າງສາພັດທະນາປະເທດຊາດຂອງພວກເຮົານີ້ໄດ້ມີຄວາມຈະເລີນຮຸ່ງເຮືອງສີວິໄລເປັນກ້າວໆ ຈົນມາຮອດປັດຈຸບັນນີ້. ເສດຖະກິດ, ສັງຄົມເນາະ, ວັດທະນະທຳ ມີຄວາມໝັ້ນຄົງ, ເສດຖະກິດມີການຂະຫຍາຍຕົວ, ການເມືອງມີສະຖຽນລະພາບ, ເຮັດໃຫ້ປະເທດຊາດມີຄວາມສະຫງົບຢູ່ໃນບ້ານເມືອງ. ໃນນາມບໍລິສັດລັດພັດທະນາຊົນນະບົດຂອງພວກເຮົາເນາະ, ເຊິ່ງພາຍໃຕ້ການຊີ້ນຳນຳພາຢ່າງຮອບດ້ານ ໂດຍກົງ ແລະ ຮອບດ້ານຂອງກະຊວງປ້ອງກັນປະເທດນີ້ເຊັ່ນດຽວກັນເນາະ, ໃນໄລຍະຜ່ານມານີ້ ພວກເຮົາກໍໄດ້ ເອີ້ນວ່າມີການປະກອບສ່ວນ ຈັດຕັ້ງປະຕິບັດຕາມພາລະບົດບາດໜ້າທີ່ ຢູ່ໃນການມີສ່ວນຮ່ວມຢູ່ໃນແຜນພັດທະນາເສດຖະກິດສັງຄົມຂອງຊາດໃນແຕ່ລະໄລຍະຜ່ານມາ, ໂດຍສະເພາະຢູ່ໃນຂົງເຂດຊົນນະບົດຫ່າງໄກສອກຫຼີກ. ອັນນີ້ຊີ້ໃຫ້ເຫັນເຖິງຜົນງານຂອງພັກ ຂອງປະຊາຊົນທັງຊາດນະ ທີ່ສາມາດເຮັດໃຫ້ ນັບຕັ້ງແຕ່ການປົດປ່ອຍຊາດມາຮອດປັດຈຸບັນນີ້ ມີການພັດທະນາຈົນມາຮອດປັດຈຸບັນນີ້. ເນື່ອງໃນໂອກາດວັນຊາດທີ 2 ທັນວາເນາະ ຄົບຮອບ 50 ປີໃກ້ຈະມາເຖິງນີ້, ຂ້າພະເຈົ້າກໍຂໍຕາງໜ້າໃຫ້ກັບພະນັກງານນັກຮົບທົ່ວບໍລິສັດເນາະ ຂໍອວຍພອນໄຊອັນປະເສີດເນາະ ເຖິງການນຳພັກລັດ, ຄະນະນຳກະຊວງປ້ອງກັນປະເທດ ຈົ່ງມີສຸຂະພາບແຂງແຮງ ຕະຫຼອດເຖິງພໍ່ແມ່ປະຊາຊົນເນາະ ສຸຂະພາບແຂງແຮງ ປະກອບສ່ວນເຂົ້າໃນການສ້າງສາປະເທດຊາດຂອງພວກເຮົານີ້ໃຫ້ມັນຈະເລີນກ້າວໜ້າ ແລ້ວກໍ ເມື່ອກ່າວເຖິງຊື່ ຄືນາມ ວ່າ ວປກ ໃຜກໍຊົມຊື່ນຍໍ. ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ແມ່ນວິທະຍາຄານໜຶ່ງທີ່ມີພາລະບົດບາດເປັນສູນກາງໃນການກໍ່ສ້າງ, ບຳລຸງພະນັກງານບັນຊານຳພາຂັ້ນສູງຂອງກອງທັບ ແລະ ບຳລຸງວຽກງານປ້ອງກັນຊາດໃຫ້ພະນັກງານການນຳຂັ້ນສູງຂອງພັກລັດ ແລະ ອົງການຈັດຕັ້ງມະຫາຊົນ. 28 ປີແຫ່ງການສ້າງຕັ້ງວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໄດ້ປະກອບສ່ວນເຂົ້າຢ່າງຕັ້ງໜ້າ ໃຫ້ແກ່ວຽກງານສຶກສາປ້ອງກັນຊາດ ໃນການຄົ້ນຄວ້າບັນດາໂຄງການຫຼັກສູດການຮຽນການສອນ ຕາມແນວທາງນະໂຍບາຍ ແລະ ແນວຄິດຊີ້ນຳການທະຫານຂອງພັກລັດ ກໍຄືກະຊວງປ້ອງກັນປະເທດ ເພື່ອຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງຊາດ ແລະ ຂອງກອງທັບໃນໄລຍະໃໝ່. ຊົມເຊີຍວັນສ້າງຕັ້ງວິທະຍາຄານປ້ອງກັນຊາດໄກສອນ ພົມວິຫານ 13 ທັນວາ 1996 ຫາ 13 ທັນວາ 2025 ຄົບຮອບ 29 ປີຢ່າງສຸດໃຈ. ຜັນຂະຫຍາຍແນວທາງບໍ່ງອນ ວຽກໜັກບໍ່ໄດ້ຢຸດຢ່ອນ ສຸມເຮັດຫຼອນຕາມທິດນຳພາ. ອັນນັ້ນແມ່ນຜົນສຳເລັດອັນມະຫາສັດຈັນແຫ່ງການນຳພາຂອງພວກເຮົາ. ມັນເປັນດັ່ງຄຳເວົ້າເລົ່າລືຂອງປະຊາຊົນເຮົາທີ່ວ່າ ບົວບໍ່ຊ້ຳ ນ້ຳບໍ່ຂຸ່ນ ແຕ່ຫາກໄດ້ປາທັງໝົດ. ປະທານໄກສອນ ພົມວິຫານ ແມ່ນນັກຮັກຊາດຜູ້ຍິ່ງໃຫຍ່, ລູກຜູ້ປະເສີດ, ທັງແມ່ນຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຂອງການປະຕິວັດ, ຜູ້ປຽບລົ້ນດ້ວຍຄວາມປີຊາສາມາດ, ສະຫຼາດຫຼັກແຫຼມ, ທັງຊີວິດ ແລະ ພາລະກິດຂອງປະທານໄກສອນ ພົມວິຫານ ແມ່ນໄດ້ອຸທິດໃຫ້ແກ່ປະເທດຊາດ ເພື່ອອິດສະຫຼະພາບ, ຄວາມຮົ່ມເຢັນຜາສຸກຂອງປະຊາຊົນລາວບັນດາເຜົ່າ, ຄຸນສົມບັດອັນດີເລີດ, ຜົນງານຄຸນງາມຄວາມດີອັນໃຫຍ່ຫຼວງ, ມໍລະດົກອັນລ້ຳຄ່າຂອງປະທານໄກສອນ ພົມວິຫານ ຈະຍືນຍົງໃນດວງໃຈຂອງປວງຊົນລາວທັງຊາດ ກໍຄືພາລະກິດປະຕິວັດຂອງພວກເຮົາຕະຫຼອດໄປ. ລະນຶກວັນເກີດປະທານໄກສອນ ພົມວິຫານ 13 ທັນວາ 1920 ຫາ 13 ທັນວາ 2025 ຄົບຮອບ 105 ປີ. ໃຫ້ຮຸ່ງເຮືອງໃສຊົ່ວນິລັນດອນ. ລູກຜູ້ຊາຍຫົວໃຈສະປອດ ນີ້ຄືສຸດຍອດຂອງຜູ້ທຸຊົນ ບ້ານເກີດເມືອງນອນຂອງຕົນ ຖືກພວກຄົນໂຫດຮ້າຍຮາວີ ລູກຜູ້ຊາຍລຸກຂຶ້ນຕ່ອຍຕີ ຄວາມແພ້ໄພລີຈາກແຜ່ນດິນນີ້ ຕໍ່ສູ້ຢ່າງສົມສັກສີ ຂັບໄລ່ໄພລີໃຫ້ມັນໜີໄປ ປ່າໄມ້ເມືອງລາວງາມສົດໃສ ພູຜາປ່າໄຜ່ຂຽວກະຈີ ບູຮານສະຖານກໍມາກມີ ແຜ່ນດິນນີ້ອຸດົມວິໄລ ເກີດເປັນລາວພວກເຮົາຈົ່ງພູມໃຈ ຄົນລາວທຸກຄົນພາກພູມໃຈ ວີລະຊົນ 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 ຜູ້ຍິ່ງໃຫຍ່ ທ່ານໄກສອນ ພົມວິຫານ ຜູ້ຕໍ່ຕ້ານກອບກູ້ລາວ ລວມພະລັງຢ່າງຫານຫ້າວ ນັກຮົບລາວເຮົາມີໄຊ ທ່ານໄກສອນ ພົມວິຫານ ຄືຕຳນານທີ່ກຽງໄກ ວີລະຊົນຜູ້ຍິ່ງໃຫຍ່ ຈາກແດນໃຕ້ລູກຊາວນາ ຜູ້ອາດຫານ ແລະ ນຳພາປວງປະຊາເຮົາກ້າວໄປ ບັດນີ້ເມືອງລາວມີກ້າວໃໝ່ ກ້າວເດີນໄປຕາມທາງພັກນຳພາ ພັກປະຊາຊົນປະຕິວັດລາວ ກ້າວເດີນໄປສູ່ໄຊຊະນະ ສູ່ຈຸດໝາຍທີ່ງາມສະຫງ່າ ພັກນຳພາ າມທາງພັກນຳພາ ພັກປະຊາຊົນປະຕິວັດລາວ ກ້າວເດີນໄປສູ່ໄຊຊະນະ ສູ່ຈຸດໝາຍທີ່ງາມສະຫງ່າ ພັກນຳພາເຮົາໝັ້ນຍືທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນບົດສຳພາດອຳນວຍການບໍລິສັດລັດພັດທະນາຊົນນະບົດ ກະຊວງປ້ອງກັນປະເທດ ທີ່ທາງລາຍການນຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ເວລາຂອງທາງລາຍການພິເສດຂອງພວກເຮົາກໍໄດ້ໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ພົບກັນໃໝ່ໃນວັນ ແລະ ເວລາດຽວກັນນີ້. ສຳລັບມື້ນີ້